ແມ່ນແລ້ວ. ໂອເຄ ອັນນີ້ແມ່ນຖ້ຳນາງແອ່ນເນາະ ທຳມະຊາດຍັງອຸດົມສົມບູນຢູ່ຄືເກົ່າເນາະ. ພາມາທ່ຽວຖ້ຳນາງແອ່ນນີ້ນະ ຢູ່ແຂວງຄຳມ່ວນ. ໂດຍ. ພາກັນຮອດຖ້ຳນາງແອ່ນແລ້ວເດີ ມື້ນີ້ທ່ຽວເປັນທ່ຽວເນາະ ກຸ່ມແມ່ໆເນາະ ພໍ່ໆເນາະ. ມ່ວນເປັນມ່ວນເດີ ມາທ່ຽວກັນ ມາຖ້ຳນາງແອ່ນ ໂດຍ ໃຫ້ມັນຄຸ້ມຄ່າເນາະ ໃນການມາທ່ຽວຄັ້ງນີ້ນະ ມີແຕ່ຜູ້ມ່ວນຜູ້ຊື່ນ. ໂອເຄ ໄປ. ໂດຍແມ່ແກ້ວຊິເວົ້າເລື່ອງປະຫວັດການຂອງຖ້ຳນາງແອ່ນໃຫ້ຟັງເນາະ ແຕ່ບັນພະບຸລຸດເຮົາພຸ້ນມາຫັ້ນແຫຼະ. ມີພະຍາເມືອງໜຶ່ງເນາະ ມີລູກສາວຊື່ນາງແອ່ນ ລາວເຕີບໃຫຍ່ຂຶ້ນມາ ແລ້ວກະພະຍາເມືອງນີ້ນີ້ ຢາກໃຫ້ແຕ່ງງານກັບເຊື້ອເຈົ້າ ເຈົ້າພະຍາຄືກັນເນາະ ແຕ່ນາງແອ່ນນີ້ລາວບໍ່ມັກ ບໍ່ມັກ ແລ້ວກໍເລີຍວ່າໄປມັກກັບທ້າວສຽມລຽບ ເຊິ່ງເປັນໄພ່ຟ້າລາຊະດອນທຳມະດາເນາະ ບໍ່ແມ່ນເຊື້ອເຈົ້າ. ແລ້ວບັດນີ້ກະ ເຂົາເຈົ້າກໍເລີຍວ່າມາລົມກັນຢູ່ປ່ອງລົມທີ່ວ່າຂຶ້ນໄປເທິງສຸດ ສຸດອັນນະ ອອກປະຕູຫັ້ນແຫຼະ ໄປແອ່ນລົມກັນຢູ່ພຸ້ນເນາະ. ອັນນີ້ກໍມາເບິ່ງກັນເລີຍວ່າຊິເປັນແບບໃດ ແນວໃດ ແມ່ແກ້ວຊິພາເຂົ້າໄປເບິ່ງເລີຍ ບັນຍາກາດໃນຖ້ຳນີ້ເນາະ. ໂອເຄ ໄປກັນເລີຍ. ລົມທຳມະຊາດມັນພັດ ມັນກໍເລີຍວ່າປິ່ນເອງ. ສາທຸ ຂໍອະນຸຍາດບາດກຳເດີ ຂໍເຂົ້າມາເບິ່ງມາແຍງເດ້ ຈະຊິທ້ວງຊິຕື່ນ ພາຜູ້ຊົມມາທ່ອງທ່ຽວເບິ່ງນຳກັນເນາະ. ກໍຊິມືດໆປະມານນີ້ ມີທາງເຂົ້າທາງອອກ. ເຫັນ ເຫັນ ຂຶ້ນມາໂລດ ຂຶ້ນມາໂລດ ຂຶ້ນມາທາງນີ້ເລີຍ ຂຶ້ນມາທາງນີ້ເລີຍ. ປານແອກໍບໍ່ປານເນາະ ແອຍັງວ່າອາກາດບໍ່ທຳມະຊາດ ອັນນີ້ອາກາດທຳມະຊາດຄັກແທ້ຄັກວ່າ ອາກາດເຢັນແທ້ເຢັນວ່າ. ຄູ່ນີ້ນະ ແມ່ນໂສມກັນເນາະ ອິດສາເດ້ຜູ້ບໍ່ມີຄູ່ນີ້ນະ ເອີ ອິດສາຜູ້ບໍ່ມີຄູ່ເດ້ ເອີ ມາຂຶ້ນມາ. ໂອ້ ໂອ້ ຍາມຝົນນີ້ນ້ຳເຕັມໝົດແມ່ນບໍ່? ຕ້ອງໄດ້ຍ່າງໄປທາງເບື້ອງນັ້ນແມ່ນບໍ່? ບັດເຮົາຊິໄປໃສນີ້ຕອນນີ້? ກໍໄປໂຕໜ້າເລີຍ ໄປກາບໄຫວ້ຕາແມ່ນາງແອ່ນ. ໂອເຄ ໄປ ໄປເລີຍ ໄປເລີຍ. ຮອດຖ້ຳນາງແອ່ນເລີຍ ໄປເລີຍ ໄປເລີຍ ໄປ ຍ່າງໄປ. ປາເລີຍດຳ ຖ້ຳນາງແອ່ນ ຖ້ຳນາງແອ່ນ. ອັນນີ້ແມ່ນໄກນຳທ່ຽວພວກເຮົາເດີ ລາວຊິພາເຮົາທ່ຽວ ແລ້ວອະທິບາຍຖ້ຳວ່າການເປັນມາເປັນແນວໃດເນາະລູກເນາະ. ເອ ໂດຍເຮົາມາຮອດຈຸດນີ້ ອັນນີ້ແມ່ນຮູບຈຳລອງຂອງນາງແອ່ນເນາະ. ຖ້າຜູ້ໃດມານີ້ຂໍເລື່ອງຄວາມຮັກຈະບໍ່ໄດ້ສົມຫວັງເນາະ. ຖ້າຂໍເລື່ອງທຸລະກິດອັນອື່ນຈະສົມຫວັງ ເພາະວ່ານາງແອ່ນກັບທ້າວສຽມລຽບນີ້ ເຂົາເຈົ້າຊິບໍ່ສົມຫວັງ ຊິບໍ່ໄດ້ກັນເນາະ. ເພາະວ່າມັນເປັນປະຫວັດການມາ ກໍເລີຍວ່າໄດ້ມາເລົ່າໃຫ້ກັນຟັງເລີຍ. ອັນນີ້ເຂົາເຈົ້າກໍຊິຢອງໝາກຫີນ ປັ້ນໝາກຫີນເນາະ. ນີ້ຢອງ ເຂົາເຈົ້າກໍຊິເຮັດ ເພິ່ນບໍ່ໃຫ້ເອົາຫຍັງອອກຈາກຖ້ຳ ມາທ່ຽວຊື່ໆເນາະ. ຖ້ຳຫີນງອກຫີນຍ້ອຍອັນນີ້ ໂດຍ ຢູ່ຊຸ່ມໆເຢັນໆ. ໂອ້ ນ້ຳຍ້ອຍລົງມາແຕ່ເທິງພຸ້ນວ່າ. ໂອ້ ປອກໆໄວ້ເນາະ ສ່ຽວເນາະ. ອັນນີ້ກໍຊິແມ່ນຂຶ້ນໄປເທິງເນາະ. ອັນນີ້ມັນມີຫຼາຍທາງຂຶ້ນທາງລົງເນາະ ແລ້ວກໍລົງໄປພຸ້ນເປັນທາງອອກໂຕນີ້ນະ. ຕາຍ ຈະແມ່ນງາມເນາະແມ່ພອນເນາະ. ຕາຍ ງາມແທ້ງາມວ່າ ເບິ່ງດູນີ້ນະ. ບ່ອນອັນບໍ່ອາຍໄປຊິໄດ້ ເພິ່ນອະທິບາຍໃຫ້ເຮົານະ. ແມ່ນອັນນັ້ນຜູ້ຊາຍພຸ້ນໃດ໋. ໂອ້ ແມ່ນເດ້ ຮະ ແມ່ນຂອງຜູ້ຊາຍ. ໂອ້ ແມ່ນຫວາ ຊາຍແມ່ນບໍ່? ແມ່ນໆໆ. ໂອ້ ແມ່ນຖ້ຳນາງແອ່ນເນາະ ສີວັນລືຂອງທ້າວສຽງລຽບເດ້. ໂອ້ ສີວັນລືຂອງທ້າວສຽງລຽບ ແມ່ພອນວ່າແມ່ນຂອງຜູ້ຊາຍເນາະ. ເພິ່ນລະຄືແທ້ເນາະ. ເອົາ ຄືບໍ່ທ່ານຜູ້ຊົມວ່ານີ້ນີ້? ຄືແທ້ຄືວ່າແມ່ນບໍ່? ເພາະວ່າເພິ່ນມາ ເປັນຂອງຜູ້ຊາຍ. ໂອ້ ເດ້ ເພິ່ນກໍ ເຂົາເຈົ້າກໍມາບູຊາຢູ່ນີ້ເນາະ. ອັນນັ້ນເຂົາເຈົ້າໃສ່ໄຟເນາະ ແມ່ພອນເນາະ ພຸ້ນນີ້ເນາະ ໂອ້ ມີຫຼາຍ ງາມ ຍັງຮັກສາທຳມະຊາດໄດ້ ບໍ່ໄດ້ແຕ່ງໄດ້ແປງຫຍັງຈັກຢ່າງເນາະ ນີ້ເນາະ ມັນເປັນທຳມະຊາດເບິດເລີຍເດ້. ພໍ່ແອງ ໂຕຫີນ ຫີນງອກຫີນຍ້ອຍໂຕນີ້ງາມໆເນາະ ພາຜູ້ຊົມເບິ່ງເລາະເບິ່ງ ແມ່ແກ້ວກໍອະທິບາຍບໍ່ເປັນປານໃດ ມີແຕ່ພາມາເບິ່ງທຳມະຊາດສ້າງໃຫ້ ສ້າງຈັດສັນໃຫ້ໄດ້ງົດງາມເນາະ. ງາມຫຼາຍ ງາມຫຼາຍ. ມີແຕ່ສ້າງຂຶ້ນ ມີແຕ່ຮັກສາໄວ້. ໂອ້ຍ ຈະແມ່ນງາມເນາະ ພໍ່ໃໝ່ເນາະ. ໂອ້ ສຸດຍອດ ງາມ. ທຳມະຊາດຂອງເຮົາ ຄັນຢູ່ຕ່າງປະເທດນີ້ຈ້າງເບິ່ງບັກແພງເດ້ນີ້ ຂະໜາດຈ້າງເບິ່ງພູສາມນາງອົດສະລີຍັງບັກແພງລະ. ມີບ່ອນກາບໄຫວ້ຫຼາຍບ່ອນຫຼາຍຢ່າງເນາະ ຂໍພອນເອົາ. ໂດຍ ສຸດຮອດນີ້ແລ້ວບໍ່ລູກ? ຍັງຜູ້ໃດທັກກໍໄດ້ພຸ້ນ. ຍາວ ມັນອັນນີ້ກວ້າງຍາວຈັກແມັດລູກ? ຢູ່ໃນນີ້ຄືປະມານ 200 ແມັດ. ໂອ້ 200 ແມັດແມ່ນບໍ່? ຍາວໄປໃນພຸ້ນແມ່ນບໍ່ລູກ? ຖ້າລ່ອງເຮືອແລ້ວມັນຊິໄກກວ່ານີ້. ໂອ້ ຄັນລ່ອງເຮືອແລ້ວຊິໄກກວ່ານີ້. ແມ່ນ. ຄັນລ່ອງເຮືອໄປທາງໃດນີ້? ລ່ອງເຮືອກັບ ລ່ອງເຮືອໄປລົງຢູ່ນ້ຳ. ໂອ້ ລົງນ້ຳພຸ້ນເລີຍເນາະ. 40 ນາທີ. ໂດຍ. ໂອ້ ມັນຕ້ອງລ່ອງເຮືອໄປ. ໂອ້ ລ່ອງເຮືອໄປຈັ່ງກາບໄຫວ້ສີສຸດໂທໄດ້ເນາະ. 400 ແມັດແມ່ນບໍ່? ອອກໄປພຸ້ນນະ ແຕ່ວ່າຖ້ຳນີ້ຍາວ 200 ແມັດເນາະ. ໂດຍ. ໂອ້ ເພິ່ນຢູ່ຖ້ຳນີ້ບໍ່ລູກ? ໂອ້ ສາທຸ ສາທຸ ປົກປັກຮັກສາເດີ ຄຸ້ມຄອງ ຮັກສົມຮັກສາ. ໂອເຄ ງາມເນາະແມ່ຕິ່ງເນາະ. ງາມບໍ່ແມ່ຕິ່ງ? ງາມ. ສຸດໃຈ. ຂໍໂຊກຂໍລາບຂໍພອນນຳເພິ່ນ ຢູ່ດີມີແຮງ. ງາມ. ຄັນຖືກຫຼາຍກໍໄດ້ມາພັດທະນານຳ. ໂດຍ. ຄັນຖືກໜ້ອຍກໍຊ່ອຍຫຍັງບໍ່ໄດ້ແລ້ວ. ຕາຍ ບັກຫີນໂຕນີ້ບັກໃຫຍ່ໆ ງອກງາມ. ອະນຸຍາດບາດກຳເດີ ໄດ້ທ້ວງໄດ້ເວົ້າກະຢ່າສູ່ເປັນບາບເປັນກັນ ຢ່າສູ່ທ້ວງສູ່ຕື່ນກັນ. ໂດຍ. ນີ້ເຂົາເຈົ້າຂຽນຫຼາຍອັນເດ້ນະ ໃສ່. ໂອ້ ງາມ. ທຳມະຊາດເພິ່ນສ້າງສັນໃຫ້ເຮົາໄດ້ມາເບິ່ງມາແຍງເນາະ ງົດງາມເອົາແທ້ເອົາວ່າ. ສະນັ້ນເຮົາຕ້ອງຮັກສາ ແລະ ທະນຸຖະໜອມໄວ້ໃຫ້ດີໆເດີ. ອັນນີ້ກະກຸ່ມແມ່ໆເພິ່ນພາກັນມາເນາະ ເລາະມານີ້ກະໄດ້ເກືອບ 100 ແມັດແລ້ວບໍ່ລູກ? ຮອດແລ້ວເນາະ 100 ແມັດມາຮອດນີ້ນະ. ໂອເຄ ພໍ່ເສດ ພໍ່ເສີດ ພໍ່ເສດ ພໍ່ເສີດ ຮະ? ສະບາຍ. ໂອ້ ບໍ່ເປັນຫຍັງ ສະບາຍ ພໍ່ເສີດວ່າ. ແນວໃດ ຄັກບໍ່ ຄັກບໍ່? ສົມລະ ລູກຢາກໃຫ້ແມ່ແພງເຫັນ ຄັກລະແມ່ນບໍ່? ພໍ່ແອງຄັກບໍ່? ໂອເຄ. ຢູ່ຫັ້ນແຫຼະ ເພາະວ່າມັນສູງ. ໂອເຄ ຄັກໆ ບ່ອນນີ້ນະ ແລ້ວກະເຂົາເຈົ້າໃສ່ໄຟມັນແຈ້ງດີແຖວນີ້ນະ. ຖ້າຕະກີ້ອາຍຸ 40 ປາຍຈົນໄດ້ເນາະ ບັດນີ້ມັນ 60 ປາຍ. ຄັນວ່າຢາກເຫັນບ່ອນເພິ່ນກ່ຽວພາລາສີຢູ່ ແມ່ນຫວາ? ໂອ້ ມີກ່ຽວພາລາສີຢູ່ເທິງ. ທ້າວສຽມລຽບເພິ່ນມານັດພົບທ້າວສຽມລຽບຢູ່ເທິງພຸ້ນໄດ໋. ໂອ້ ແມ່ແກ້ວຂຶ້ນໄປແມ່ ຍັງບໍ່ເຫັນ. ຖ່າຍວິດີໂອເຂົາລະປະ. ອັນນີ້ແມ່ນອັນນ່າ ບ່ອນເພິ່ນກ່ຽວພາລາສີວ່າຊັ້ນ. ຄັນຜູ້ໃດບໍ່ແຂງແຮງມາບໍ່ໄດ້ເດີ ພໍ່ແອງເດີ ຕ້ອງແມ່ນແຂງແຮງໃດ໋. ມາແມ່ເພັດຂຶ້ນມາ. ນີ້ບໍ່ ເພິ່ນເຮັດຄັນໄດ ເພາະນີ້ບໍ່ເຊື່ອວ່າເພິ່ນຊິມາ ເຮົາກໍບໍ່ ກ່ອນກໍໄດ້ ຈັ່ງເອົາ ຄັນເພິ່ນບໍ່ເຮັດ. ໂອເຄ. ບໍ່ເມື່ອຍ. ອັນນີ້ອອກໄປຫັ້ນແມ່ນບ່ອນເພິ່ນກ່ຽວພາລາສີກັນຊັ້ນ ວ່າຊັ້ນ ເພາະວ່າອອກໄປມັນຊິໂປ່ງໄປເລີຍເນາະ ບັດນີ້ເນາະ ອອກຈາກຖ້ຳ. ໂອ້ຍ ເມື່ອຍ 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 ໝົດກ່ອນ ໝົດ. ອາຍຸ 60-70 ຕົ້ນໆເນາະ ອັນນີ້ເນາະ. ວ້າໂທ້ ເກັ່ງຂະໜາດ ມີແຕ່ຜູ້ແຂງແຮງ. ສະນັ້ນການມາທ່ຽວນີ້ກະ ໃຫ້ຮັກສາສຸຂະພາບ ໃຫ້ແຂງແຮງເນາະ ໄປທ່ຽວຂຶ້ນພູຂຶ້ນຜາຈັ່ງໄດ້. ຄັນຊັ້ນຊິຂຶ້ນບໍ່ໄດ້ເດ້ ຄັນສຸຂະພາບບໍ່ແຂງແຮງ. ເຮົາໄວສ່ຳນີ້ລະຕ້ອງອອກກຳລັງກາຍ ໃຫ້ສຸຂະພາບແຂງແຮງເດີ. ໄປ ໄດ້ບໍ່? ບໍ່ໄດ້ ພໍ່ເດືອນດຶງຂຶ້ນ. ເອົາ ດຶງຂຶ້ນ ດຶງຂຶ້ນ. ຕ້ອງສຸຂະພາບແຂງແຮງເທົ່ານັ້ນຈັ່ງມາໄດ້ເນາະ ພໍ່ເດືອນເນາະ. ແມ່ນໆໆ ສຸຂະພາບບໍ່ແຂງແຮງຊິມາທ່ຽວຂຶ້ນພູແບບນີ້ບໍ່ໄດ້. ແມ່ນໆໆ ທຸກຄົນຕ້ອງຮັກສາ ເຈົ້າ ສຸຂະພາບ. ແມ່ນແຫຼະ ຄຽງຄູ່ກັບສຸຂະພາບທີ່ແຂງແຮງກໍຄືຕ້ອງມີສັດທາເນາະ. ໂດຍ ໂດຍ ຕ້ອງມີຄວາມມຸ່ງມານະນະ. ແມ່ນ ເຈົ້າ. ນີ້ ອັນນີ້ແມ່ນຈຸດຫຍັງພໍ່ເດືອນ? ຈຸດຊົມວິວ ແລະ ປ່ອຍສະລິງເນາະ. ໂອ້ ໂຕນີ້ແມ່ນຈຸດຊົມວິວ ແລະ ປ່ອຍສະລິງຢູ່ບ່ອນນີ້ເນາະ. ໂອ້ ເມື່ອຍ. ຕາມຕຳນານກ່າວໄວ້ລະແມ່ນບ່ອນນາງແອ່ນກັບທ້າວສຽມລຽບລົມກັນ ແອ່ນລົມຢູ່ບ່ອນນີ້ເນາະ ບ່ອນນີ້ນະ. ໃຈເຢັນ ໃຈເຢັນ. ໂດຍ ເວົ້າໄດ້ບໍ່? ອັນນີ້ແມ່ນຈຸດສະລິງເນາະ ເຂົາເຈົ້າ ແມ່ນ ຂີ່ສະລິງລົງລຸ່ມ. ເດ້ ເຂົາຂີ່ສະລິງກໍຄົນໜຶ່ງ 200,000. ຄົນໜຶ່ງ 200,000. ແມ່ນ ມັນຊິເລາະອ້ອມມາເລີຍແຖວນີ້ເລີຍ. ໂດຍ ໃນຈຳນວນນີ້ ນອກຈາກນ້ອງແລ້ວຍັງມີ ສະລິງລະມັນມີສີ່ເສັ້ນ ກະມີສະພານທີ່ໃຫ້ເຮົາຍ່າງໄປອີກ. ຈຸດສູງສຸດຂອງນາງແອ່ນຢູ່ນີ້ ຖືວ່າແຂງແຮງທີ່ສຸດ ຜູ້ນັ້ນຈຶ່ງສາມາດຂຶ້ນມາ. ພໍ່ໃໝ່ແຂງແຮງ ເຢ້. ໂອເຄ ຂຶ້ນມາເລີຍ. ແມ່ນ ຂ້ອຍບໍ່ແຂງ. ງາມໆ ດີໆ ທຳມະຊາດຢູ່ບ່ອນນີ້ນະ. ອັນນີ້ແມ່ນຜານາງແອ່ນໝົດແມ່ນບໍ່ລູກ? ອໍ ເພິ່ນຮ້ອງຜານາງແອ່ນເນາະ. ຂຶ້ນຈົນສຸດພຸ້ນ ພວກແມ່ແກ້ວນີ້ແປວ່າມາຈົນສຸດເລີຍ. ແປວ່າຜູ້ໃດແຂງແຮງຈັ່ງຂຶ້ນມາຈຸດນີ້ໄດ້ເນາະ. ພວກນີ້ແຂງແຮງໝົດເລີຍ ແຕ່ວ່າບໍ່ແຂງຄໍເນາະ. ບໍ່ແຂງຄໍກັບເມຍໃດ໋ ຢ່າສູ່ຄິດທາງອື່ນເດີ. ເມຍເວົ້າຫຍັງລະມິດ ບໍ່ຕ້ອງຕອບ ບໍ່ຕ້ອງຖຽງ ບໍ່ແຂງຄໍ. ນີ້ ໂອ້ຍ ລະວັງ ອັນນີ້ແມ່ນວິທີການລົງເດີ. ອາຍຸສ່ຳນີ້ລະຄ່ອຍໆ ແປວ່າຊົມເຊີຍ ຊົມເຊີຍພໍ່ຄຳພະໄມເດີ 73 ປີ ລາວແຂງແຮງເດີນີ້ນະ ລາວຂຶ້ນໄດ້ໂດຍ ລາວແຂງແຮງດີ ລາວແຂງແຮງ ລາວຫາກບໍ່ແຂງຄໍໃສ່ເມຍລາວເນາະ. ໂຕນີ້ເຮົາອອກທາງອອກແລ້ວເນາະ. ແລ້ວບ່ອນຂີ່ເຮືອຢູ່ບ່ອນໃດແມ່ພອນ? ຂີ່ເຮືອຢູ່ບ່ອນນີ້ແຫຼະ. ໂອ້ ຂີ່ເຮືອຢູ່ບ່ອນຂົວສີແດງນີ້ເລີຍເນາະ. ແລ້ວກໍຂີ່ເຮືອຂຶ້ນນະ ຂີ່ເຮືອລົງອະ? ຂີ່ເຮືອລົງ. ໂອ້ ຂີ່ເຮືອລົງໄປເລີຍ. ຂີ່ລົງນີ້ຈະປະມານ 30 ນາທີ. ໂອ້ ແຕ່ວ່າຂີ່ຂຶ້ນນີ້ຊົ່ວໂມງເຄິ່ງ. ອັນນີ້ແມ່ນນ້ຳເນາະ ຊ່ວງນີ້ນ້ຳບໍ່ຫຼາຍ ກໍຊິປະມານນີ້. ໂດຍ ລອດຖ້ຳໄປເນາະ ເຮືອນີ້ລອດຖ້ຳໄປ. ໂຕນີ້ບ່ອນຂີ່ເຮືອເນາະ ຈຸດຂີ່ເຮືອ ແລ້ວກໍຈຸດນັ້ນກໍເປັນຈຸດອອກເລີຍ. ຈຸດເຂົ້າແມ່ນທາງໜຶ່ງ ຈຸດອອກແມ່ນທາງໜຶ່ງເນາະ. ໂດຍ ໂອເຄ ໂຕນີ້ແມ່ນຈຸດລົງເຮືອຂອງເຂົາເຈົ້າເນາະ. ຊິລົງຂັ້ນໄດບ່ອນນີ້ເນາະ ລົງຂັ້ນໄດໄປບ່ອນນີ້ເລີຍ. ແລ້ວລອງເຂົ້າເຮືອເບິ່ງດູ ມັນເປັນຕາຢ້ານ. ຂີ່ເຮືອແລ້ວລອດໄປພຸ້ນຈັກແມັດລູກ? ກະເປັນສຸດສາຍນ້ຳກະປະມານ 900 ແມັດ. ໂອ້ ປະມານ 900 ແມັດ. ໂດຍ ຜູ້ໜຶ່ງ 150,000. ແມ່ນ ຂີ່ເຮືອໄປສຸດພຸ້ນເນາະ. ແມ່ນ ແລ້ວກະຂີ່ກັບ ຂີ່ແລ້ວໄປປະໄວ້ບໍ່ໄດ້ເດ້. ແມ່ນ ຕ້ອງເອົາຄືນມາໄດ໋. ແມ່ນ ໂອເຄ ແມ່ແກ້ວກໍຊິຖ່າຍໃຫ້ເບິ່ງແຕ່ພຽງເທົ່ານີ້ເນາະ ກະຊິໄດ້ກັບແລ້ວ. ໂອເຄ.